ດີອາຈານເນາະ, ເອມີຊື່ວ່ານາງ ເມທາວີ ເຜົ່າສະຫວັດ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດການສົ່ງສານນ້ຳເຂົ້າເສັ້ນເລືອດດຳ. ກ່ອນທີ່ນ້ອງຈະໄປສາທິດ ນ້ອງຈະເບິ່ງປະຫວັດຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າ ທ້າວ ເກດສຸດາ ນຳໄພວົງ ອາຍຸ 25 ປີ ຢູ່ບ້ານວາປີ ເມືອງວາປີ ແຂວງສາລະວັນ. ສາເຫດທີ່ສົ່ງນ້ຳມື້ນີ້ກະແມ່ນລາວຖອກທ້ອງ. ຫຼັງຈາກທີ່ເຮົາເບິ່ງປະຫວັດຂອງຄົນເຈັບແລ້ວ ເຮົາກໍຈະມາກວດເບິ່ງຢາ ວ່າຢາຈະຕົງຕາມທີ່ໝໍສັ່ງຫຼືບໍ່. ຢາແມ່ນຕົງ. ແລ້ວເຮົາກໍຈະເຂົ້າໄປຫາຄົນເຈັບ. ສະບາຍດີ, ອ້າຍມີຊື່ວ່າ ເກດສຸດາ ນຳໄພວົງ ບໍ່ເດ້, ອາຍຸ 25 ປີເນາະ. ສາເຫດອ້າຍມາເຂົ້າໂຮງໝໍມື້ນີ້ກໍແມ່ນອ້າຍເປັນຖອກທ້ອງແມ່ນບໍ່? ໂດຍມື້ນີ້ນ້ອງຈະມາສົ່ງສານນ້ຳໃຫ້ອ້າຍເດີ. ນ້ອງແມ່ນນັກສຶກສາປີ 1, ນ້ອງມີຊື່ວ່ານາງ ເມທາວີ ພາສະຫວັດ. ການສົ່ງສານນ້ຳກໍແມ່ນເພື່ອທົດແທນນ້ຳທີ່ເສຍໄປ ແລະກະເຮັດໃຫ້ອ້າຍກັບມາແຂງແຮງໄດ້ໄວໆ. ຫຼັງຈາກທີ່ເຮົາແຈ້ງຈຸດປະສົງຂອງຄົນເຈັບແລ້ວ, ເຮົາກໍຈະໄປເບິ່ງຢາ. ຫຼັງຈາກທີ່ເຮົາກວດເບິ່ງຢາແລ້ວ, ເຮົາກໍຈະມາຄຳນວນ. ຫຼັງຈາກທີ່ເຮົາຄຳນວນແລ້ວ, ເຮົາກໍຈະໄປລ້າງມື. ຫຼັງຈາກທີ່ເຮົາລ້າງມືແລ້ວ, ເຮົາກໍຈະມາກຽມອຸປະກອນ. ອຸປະກອນຂອງເຮົາແມ່ນຄົບແລ້ວ, ເຮົາກໍຈະມາກຽມອຸປະກອນເພື່ອຈະເຂົ້າໄປຫາຄົນເຈັບ. ອຸປະກອນຂອງເຮົາຈະມີສຳລີ. ກ່ອນທີ່ເຮົາຊິຖອກສຳລີ, ເຮົາກໍຈະເບິ່ງວັນທີເດືອນປີ ແລ້ວກະການເປື້ອນຂອງຖົງ, ຖ້າວ່າມັນຍັງໃຊ້ໄດ້ ເຮົາກໍຈະໃຊ້. ສຳລັບໂຕນີ້ແມ່ນຖົງມັນຈົບງາມດີ ແລ້ວກໍບໍ່ທັນເບິດອາຍຸ, ເຮົາຈະຖອກໃສ່. ຫຼັງຈາກທີ່ເຮົາຖອກແລ້ວ, ເຮົາກໍຈະມາຢອດສຳລີ. ຫຼັງຈາກທີ່ເຮົາຢອດສຳລີແລ້ວ, ເຮົາກໍຈະມາຖອກນ້ຳໃສ່. ກ່ອນທີ່ເຮົາຈະຖອກ, ເຮົາກໍຈະເບິ່ງວັນທີເດືອນປີຄືກັນ ແລະ ເຮົາກໍຈະເບິ່ງການຕົກຕະກອນ. ຫຼັງຈາກທີ່ເຮົາໃສ່ສຳລີແລ້ວ, ເຮົາກໍຈະຕຽມອຸປະກອນ. ເຮົາກໍຈະແກະສາຍນ້ຳ. ກ່ອນທີ່ເຮົາຈະແກະ, ເຮົາກໍຕ້ອງເບິ່ງວັນທີເດືອນປີຄືກັນ. ໂຕນີ້ກໍສາມາດໃຊ້ໄດ້, ເຮົາຈະແກະເລີຍ. ຫຼັງຈາກນັ້ນເຮົາກໍຈະໄປລ້າງມື. ຫຼັງຈາກທີ່ເຮົາລ້າງມືແລ້ວ, ເຮົາຈະມາໃສ່ຖົງມື. ກ່ອນທີ່ເຮົາໃສ່ຖົງມື, ເຮົາກໍຕ້ອງເບິ່ງວັນທີເດືອນປີເບິດອາຍຸ ແລ້ວກໍການຈີກຂາດ. ໂຕນີ້ແມ່ນໃສ່ໄດ້ ແລ້ວກໍຈະເປັນຖົງມືສະອາດ. ຫຼັງຈາກທີ່ເຮົາໃສ່ຖົງມືແລ້ວ, ເຮົາກໍຈະເອົາສຳລີປຽກມາເຊັດບໍລິເວນປາກນ້ຳທີ່ເຮົາຈະໃສ່ໃຫ້ຄົນເຈັບ. ແລ້ວເຮົາກໍຈະປ່ອຍລົງມາ 1/3 ແລ້ວກໍໄລ່ລົມອອກ. ຈະເຂົ້າໄປຫາຄົນເຈັບ. ແລ້ວກໍຈະເອົາຜ້າກັນເປື້ອນ ແລ້ວກໍໝອນມາ. ຂໍອະນຸຍາດເດີ ເຮົາຈະໃສ່ໝອນກ່ອນ. ຫຼັງຈາກທີ່ເຮົາກຽມອຸປະກອນຄົບແລ້ວ ເຮົາກໍຈະເບິ່ງສິ່ງແວດລ້ອມ. ຖ້າວ່າໄຟບໍ່ທັນເປີດ ເຮົາກໍຈະເປີດໄຟໃຫ້ແຈ້ງ ເພື່ອເຮົາຈະເບິ່ງເຫັນເສັ້ນຄົນເຈັບໄດ້ງ່າຍ ແລ້ວກໍຈະປິດຜ້າກັ້ງ ຫຼືວ່າປິດພັດລົມ. ຂໍອະນຸຍາດເດີ. ຫຼັງຈາກນັ້ນເຮົາກໍຈະເອົາສຳລີປຽກເຊັດເປັນວົງກົ້ນຫອຍ. ແລ້ວເຮົາກໍຈະແທງລົງໃນມຸມ 45. ແລ້ວເຮົາກໍຈະຖອດອອກ ແລ້ວກໍເບິ່ງເລືອດ ແລ້ວກໍຄ່ອຍດັນເຂັມໄປເທື່ອລະໜ້ອຍ ເຂົ້າໄປເທື່ອລະໜ້ອຍ. ຫຼັງຈາກນັ້ນເຮົາຈະມາຕິດຕະກອນໃຫ້ຄົນເຈັບ. ເຈັບໜ້ອຍໜຶ່ງເດີ ອົດເອົາ ໃກ້ຊິແລ້ວແລ້ວ. ແລ້ວເຮົາກໍຈະປ່ອຍນ້ຳລົງຕາມທີ່ເຮົາຄຳນວນໄວ້. ໂດຍ ແລ້ວລະເດີ. ຫຼັງຈາກນີ້ກະຢາກໃຫ້ອ້າຍງົດກິນຂອງສົ້ມກ່ອນ ເພາະວ່າອ້າຍຖອກທ້ອງ ແລ້ວກະພັກຜ່ອນໃຫ້ພຽງພໍ. ຖ້າວ່າມີອາການຍັງເຈັບທ້ອງຕື່ມ ຫຼືວ່າຍັງເຈັບທ້ອງອີກ ມີອາການວິນຫົວ ຫຼືວ່າຫາຍໃຈຝືດ ກະໃຫ້ເອີ້ນນ້ອງຢູ່ເຄົາເຕີເດີ. ຫຼັງຈາກນັ້ນເຮົາກໍຈະມາມ້ຽນອຸປະກອນ. ແລ້ວເຮົາຈະມາຖອດຖົງມື. ເຮົາຈະມາລ້າງມື. ແລ້ວເຮົາກໍຈະມາບັນທຶກ. ສຳລັບການສາທິດຂອງນ້ອງກໍຈົບພຽງສ່ຳນີ້. ຂອບໃຈ.